ສຳບາຍດີ ສະຫວັດດີຄ່ະ ພີ່ນ້ອງສອງຝັ່ງລາວໄທ ແລະກະຄົນລາວຄົນໄທທີ່ຢູ່ຕ່າງປະເທດນຳເນາະທຸກຄົນ. ມາເອົາແນວມັນໄປໄວ້ ມາເອົາໄນມັນໄປຫວ່ານ ມາເອົາແນວຂີ້ຄ້ານໄປນອນຖ້າດອກຕື່ນສວຍເນາະພີ່ນ້ອງ. ມື້ນີ້ໄພລິນກະຖືວ່າເປັນໂອກາດດີເນາະ ອ້າຍເພິ່ນກະໄດ້ມາຢາມໄພລິນຮອດບ້ານຮອດເຮືອນ ກະຄືອ້າຍເອທີມງານບ້ານນາເນາະທຸກຄົນ. ກະຄືໄພລິນກະຮູ້ສຶກດີໃຈຫຼາຍເນາະ ທີ່ອ້າຍເພິ່ນມາຢ້ຽມມາຢາມ ແລ້ວກະແບບເພິ່ນໄປວຽກເພິ່ນມາ ແລ້ວເພິ່ນກະມາແວ່ເນາະ ເພິ່ນແບບດີໃຈເນາະທຸກຄົນ ທີ່ວ່າອ້າຍເພິ່ນໄດ້ມາຢ້ຽມມາຢາມ ກິນເຂົ້າກິນນ້ຳນຳກັນ. ແລ້ວກະໄພລິນກະບໍ່ມີຫຍັງຫຼາຍເນາະ ກະຄືຊິເຮັດຂອງຝາກຂອງຕ້ອນໃຫ້ອ້າຍເພິ່ນ ແລ້ວກະຊິເອົາໄປຝາກໄປຕ້ອນຍາຍເຖົ້າເນາະ. ແບບເຫັນຄລິບຍາຍເຖົ້າເພິ່ນ ໄພລິນກະຄິດແບບຄິດຮອດເນາະທຸກຄົນ ແບບຄິດຮອດແບບບັນຍາກາດຂອງຍາຍເຖົ້າເນາະທຸກຄົນ. ໄພລິນກະຊິເຮັດຂອງຝາກຂອງຕ້ອນໄປໃຫ້ອ້າຍເພິ່ນ ເຖິງວ່າມັນຊິບໍ່ແມ່ນສິ່ງໃຫຍ່ສິ່ງອີ່ຫຍັງເນາະ ແຕ່ມັນກະເປັນແບບຂອງຝາກຈາກບ້ານເຮົາຫັ້ນນະທຸກຄົນ. ກະພື້ນຖານແບບນີ້ເນາະ ດຽວໄພລິນກະຊິເຮັດໃຫ້ເບິ່ງເນາະທຸກຄົນ. ນີ້ ເອົາໃບຕອງໂຄບມາແບບນີ້ເນາະ ນີ້ ໃບຕອງໂຄບແບບນີ້ເດີທຸກຄົນ. ແລ້ວກະຊິມາຫໍ່ ຫໍ່ເພື່ອເອົາໄປຕ້ອນອ້າຍເອເນາະ ເອົາໄປຕ້ອນຍາຍເຖົ້າ ເອົາໄປຕ້ອນຍາຍເຖົ້າ ເອົາໄປຝາກໃຫ້ອ້າຍເອ ເປັນຂອງຕ້ອນຂອງຝາກຈາກບໍລິຄຳໄຊ. ນີ້ ເຮົາກະເອົານ້ຳອ້ອຍໃສ່ລົງໄປ ແລ້ວກະເອົາໃບຕອງຍັດໃສ່ແບບນີ້ໃຫ້ມັນງາມ ໃຫ້ມັນງາມ ໃຫ້ມັນລຽບໆເນາະທຸກຄົນ. ນີ້ ຫໍ່ໄປກະແບບນີ້ເລີຍ ງາມໆ ຫໍ່ໄປງາມໆ. ນີ້ ພັບລົງໄປເນາະ ພັບລົງໄປ. ໂອ້ ທຸກຄົນ ມາກະຖືວ່າ ໂອ້ ສຸດຍອດ ເຄື່ອງນ້ຳຍັງບໍ່ທັນອາບເນາະ ແຕ່ໄພລິນກະຕ້ອງເຮັດເນາະ ເພາະວ່າຢາກໃຫ້ອີ່ຫຼີເນາະ ຢາກໃຫ້ຈາກໃຈຈິງເລີຍ ຈາກໃຈຂອງໄພລິນທີ່ວ່າຢາກເອົາເປັນຂອງຕ້ອນຂອງຝາກໃຫ້ອ້າຍເພິ່ນ. ອ້າຍເພິ່ນກະມາເທື່ອໜຶ່ງແລ້ວ ໄພລິນກະບໍ່ມີຫຍັງຕ້ອນ ບໍ່ມີຫຍັງຝາກອ້າຍເພິ່ນເລີຍ ມາເທື່ອນີ້ກະເລີຍວ່າພໍດີເປັນໂອກາດດີເນາະ ເພາະວ່າຍາມນີ້ກະເປັນຊ່ວງຍາມນ້ຳອ້ອຍ ກະເລີຍວ່າມີຂອງຕ້ອນຂອງຝາກອ້າຍເພິ່ນເລັກໆນ້ອຍໆ ເປັນນ້ຳຈິດນ້ຳໃຈໃຫ້ກັບເພິ່ນເນາະທຸກຄົນ. ເຖິງວ່າມັນຊິບໍ່ແມ່ນສິ່ງໃຫຍ່ ສິ່ງຮຶກ ສິ່ງໜາອີ່ຫຍັງເນາະ ແຕ່ກະເຕັມໃຈໃຫ້ ໃຫ້ດ້ວຍໃຈເນາະ ເພາະວ່າຄົນອື່ນອາດຈະໃຫ້ແບບອື່ນເນາະ ແຕ່ໄພລິນຢາກໃຫ້ໂຕນີ້ ເພາະວ່າມັນກະເປັນຂອງຝາກຂອງຕ້ອນຈາກບໍລິຄຳໄຊ ຖືວ່າເປັນຂອງຫາຍາກເລີຍແຫຼະເນາະ. ດຽວນີ້ກະຄືແບບຫາຍາກ ແຕ່ກ່ອນນີ້ຫາງ່າຍຢູ່ ແຕ່ດຽວນີ້ຫາຍາກເລີຍ ກະເລີຍວ່າຢາກເອົາຝາກເອົາຕ້ອນເພິ່ນ. ບາງທີອ້າຍເອເພິ່ນກະຍັງຊິບໍ່ຮູ້ຊະວ່າອັນນີ້ແມ່ນຫຍັງເນາະທຸກຄົນ ກະເລີຍເຮັດເພື່ອເປັນຂອງຝາກເນາະ ເລັກໆນ້ອຍໆ ຈາກໄພລິນ. ໃບຕອງນີ້ກະຄືອີ່ແມ່ເອົາມາໃຫ້ແຕ່ສວນເນາະທຸກຄົນ ເອົາມາໃຫ້ແຕ່ສວນແບບນີ້ ແລ້ວກະມາຫໍ່ໃສ່ກະທໍ ຫໍ່ໃສ່ກະທໍແບບນີ້ເລີຍ. ຫໍ່ໃສ່ ດຽວຊິເຮັດ ເຖິງວ່າໜ້ອຍແຕ່ກະເຕັມໃຈໃຫ້ ໃຫ້ດ້ວຍໃຈເນາະທຸກຄົນ ໃຫ້ດ້ວຍໃຈຈິງເລີຍ. ແບບມາຮອດເຮືອນແລ້ວກະຈອດລົດປຶບ ໂອ້ຍ ເຮັດຂອງຕ້ອນຕ້ອນອ້າຍກ່ອນ ຄິດວ່າ ເອີຍ ເອົາໄປຕ້ອນອ້າຍມື້ອື່ນ. ອ້າຍເອກະບໍ່ໄດ້ມານອນຢູ່ບ້ານໄພລິນເນາະ ເພາະວ່າເພິ່ນກະເຊົ່າຫ້ອງຢູ່ເນາະທຸກຄົນ ເພື່ອໃຫ້ເປັນສ່ວນໂຕຂອງເພິ່ນເນາະທຸກຄົນ ກະເລີຍມາສົ່ງອ້າຍ ແລ້ວກະນ້ອງກະກັບມາ ແລ້ວກະຖືວ່າ ໂອ້ຍ ອ້າຍກະບໍ່ຮູ້ດອກວ່າໄພລິນເອົາຫຍັງໄປຕ້ອນໄປຝາກ. ອ້າຍເພິ່ນກະວ່າ ໂອ້ ບໍ່ເອົາດອກ ແຕ່ກະຢາກໃຫ້ຫັ້ນນະທຸກຄົນ ແບບເພິ່ນກະບໍ່ຮູ້ວ່າເຮົາຊິເອົາຫຍັງໃຫ້ເພິ່ນ ແບບທີເດັດເລີຍ ສຸດຍອດ. ມາແບບງົງໆ ຢືນຢູ່ດົງປະລານ ມື້ອື່ນຄ່ອຍເອົາໄປຕ້ອນອ້າຍເພິ່ນເນາະ ແຕ່ເຊົ້າ ແລ້ວກະຊິອອກໄປສົ່ງເພິ່ນ ຊິໄປໂຮງຮຽນເນາະທຸກຄົນ ໄປໂຮງຮຽນພຸ້ນ ໄປເຂົ້າໂຮງຮຽນກ່ອນ. ພໍດີມື້ອື່ນເປັນມື້ເຂົ້າຮຽນເນາະ ບໍ່ແມ່ນເສົາອາທິດແລ້ວເດ້ທຸກຄົນ. ໄປສົ່ງອ້າຍເອແລ້ວເຮົາກະມາໂຮງຮຽນເລີຍ ແບບນີ້ຫັ້ນນະ ສົ່ງອ້າຍແຕ່ເຊົ້າເລີຍ. ນີ້ໄດ້ໄປແລ້ວສອງທໍເນາະທຸກຄົນ ສອງກະທໍ. ອັນນີ້ເຂົາເຈົ້າຊິເອີ້ນທໍ ຫຼືວ່າກະຕ່າ ບາງບ່ອນເຂົາຊິເອີ້ນກະຕ່າຂີ້ເຫຍື້ອ ບໍ່ແມ່ນກະຕ່າໃສ່ນ້ຳອ້ອຍເນາະ ແຕ່ວ່າຫາຍາກອີ່ຫຼີເດ້. ອັນນີ້ກະຖືວ່າສານເອງເນາະທຸກຄົນ ເປັນແມ່ເຖົ້າຍ່າເນາະ ສານ ເປັນເຖົ້າຍ່າຂອງໄພລິນສານ ເພິ່ນສານໄວ້ໃສ່. ຍາມນີ້ກະຄືບໍ່ມີແລ້ວ ຫາໃຫ້ແມ່ຕູ້ເພິ່ນສານໃຫ້ ແລ້ວເພິ່ນກະສານໃຫ້ ເພາະວ່າບໍ່ໄດ້ເຮັດແລ້ວເນາະທຸກຄົນ ແບບມັນເບິດແລ້ວ ເບິດອີ່ຫຼີອີ່ຫຼໍແລ້ວ. ແຕ່ອັນນີ້ກະຖືວ່າໂຊກດີ ເພາະວ່າຍັງເຫຼືອຢູ່ເຂ່ງໃຫຍ່ສອງສາມເຂ່ງນີ້ແຫຼະ ກະເລີຍຈົ່ງມ້ຽນເນາະ ຈົ່ງມ້ຽນ ແລ້ວກະຊິເຮັດເປັນຂອງຝາກຂອງຕ້ອນໃຫ້ອ້າຍເພິ່ນນີ້ເນາະທຸກຄົນ. ເປັນເລັກໆນ້ອຍໆ ຄືໄພລິນເວົ້າເນາະ ແຕ່ກະເປັນນ້ຳໃຈຈາກໄພລິນທີ່ຢາກໃຫ້ ຢາກເຮັດໃຫ້ເນາະທຸກຄົນ. ນີ້ ບາງຄົນເພິ່ນກໍຊິວ່າຍາກເດ້ ຫໍ່ນີ້ມາ ບາງຄົນນີ້ເພິ່ນກໍຫໍ່ກໍຄື ໂອ້ໂທ້ ໃຜບໍ່ຮູ້ຫໍ່ນີ້ກໍຄືຫໍ່ຍາກ ແຕ່ໃຜຮູ້ຫໍ່ຄືໄພລິນນີ້ກໍຫໍ່ງ່າຍຢູ່ ໂອເຄຢູ່ ໄປໄວຢູ່ເນາະ. ນີ້ມັດແບບນີ້ ມັດເຂົ້າໄປ ມັດໃຫ້ງາມໆ ຄືໜ້າຕາ ແຮ ຄືໜ້າຕາຄົນຊິເອົາໃຫ້ຫັ້ນແຫຼະເນາະ. ອູ້ ໃຫ້ຫຼໍ່ໆເລີຍ ເຮັດໃຫ້ຫຼໍ່ໆເລີຍ ອ້າຍເອີຍ ເອົາເປັນຂອງຝາກຂອງຕ້ອນ ຈາກທາງຝັ່ງລາວ ເປັນຂອງແຂວງບໍລິຄຳໄຊແລ້ວເດ້ນີ້. ຫາຍາກແລ້ວ ຫາຍາກແລ້ວເດ້ນີ້ ຫາຍາກແລ້ວໃດ໋. ມາກໍຄືແບບຫົວຫຍຸ້ງ ຫົວຫຍຸ້ງຫົວຟູ ຖອດໝວກກັນນັອກອອກ. ນີ້ໃສ່ລົງໄປແບບນີ້ເລີຍ. ບາງຄົນອາດຊິບໍ່ທັນເຄີຍເຫັນກ້ອນນ້ຳອ້ອຍເນາະທຸກຄົນ ແຕ່ກະໄປຍ້ອນເບິ່ງໃນຄລິບກ່ອນໆໄດ້ເນາະທຸກຄົນ ເພາະວ່າໄພລິນກະບໍ່ໄດ້ເອົາກ້ອນນ້ຳອ້ອຍໃຫ້ເບິ່ງເນາະ ກະມາຫໍ່ ຫໍ່ໄປເລີຍ ຫໍ່ໄປເລີຍ ເພາະວ່າໄພລິນມາຮອດບໍ່ທັນໄດ້ອາບນ້ຳ ໂອ້ ຍັງຫົວຫຍຸ້ງຫົວຟູຢູ່ ບໍ່ທັນໄດ້ອາບນ້ຳ ແລ້ວກະມາຫໍ່ກ່ອນ ລະຊິເຂົ້າໄປອາບນ້ຳອາບໃນ ແລ້ວກະພັກຜ່ອນ ມື້ອື່ນຄ່ອຍຊິເອົາໄປຕ້ອນອ້າຍເພິ່ນເນາະ. ນີ້ ແຕ່ກະຢາກເອົາຄລິບບັນຍາກາດແບບນີ້ມາໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງນຳກັນ ແລ້ວກະເອົາໄປຕ້ອນອ້າຍເພິ່ນນຳກັນໃນມື້ອື່ນເຊົ້ານັ້ນເອງເນາະທຸກຄົນ ເພາະວ່າເພິ່ນກະພັກຢູ່ນອກພຸ້ນເນາະ ພັກຢູ່ນອກບ້ານຂອງໄພລິນພຸ້ນ. ກໍບໍ່ໄກປານໃດ ເອົາລົດມາ ລົດໄປຫາກັນມາໄດ້ແປັບດຽວກໍຮອດເນາະ ບໍ່ຮອດ 10 ນາທີຊ້ຳມັ້ງ 10 20 ນາທີກໍບໍ່ຮອດດອກ ໄປປາກຊັນກໍຍັງ 30 ນາທີໜຶ່ງ ຢູ່ນອກບ້ານມີແຕ່ 3-4 ນາທີໜຶ່ງເນາະ ກໍຮອດແລ້ວ. ຄັນຂັບລົດຊ້າໜ້ອຍໜຶ່ງກໍ 5-6 ນາທີ ປະມານນີ້ເນາະ ແບບບໍ່ໄກ ບໍ່ໄກເລີຍ ແບບຊິວໆອະ ຂັບລົດແບບຊິວໆ ສະບາຍໆ ສະບາຍໆ ສະບາຍ ແຮ ບໍ່ແມ່ນແລ້ວ ຫຼິ້ນຫຍັງນີ້ ແບບຊິວໆເລີຍ. ຫໍ່ເປັນຂອງຝາກຂອງຕ້ອນແບບ ທຸກຄົນ ກະທໍ ສານເອງ ສານເອງຫັ້ນນາ ສານເອງຫັ້ນນາທຸກຄົນ ກໍເລີຍແບບ ໂອ້ ບໍ່ງາມ ຕອກຂາດແລ້ວ ຝ້ອຍຫຼາຍຈົນຕອກຂາດ. ເອົາຕອກໃໝ່ກໍບໍ່ເປັນຫຍັງ ນີ້ສຽບຕອກເຂົ້າໄປແບບນີ້ ເອົາຕອກໃໝ່ ເອົາຕອກໃໝ່ ສຽບຕອກໃໝ່ເຂົ້າໄປ ນີ້ ຕອກນີ້ອ່ອນຢູ່ ດຽວໄປຫາສາຍເຊືອກມາມັດກ່ອນບາດນີ້ ມັດເຮັດເປັນຫູຫິ້ວ. ນີ້ໄດ້ມາແລ້ວ ນີ້ທຸກຄົນ ແນ່ນ ຮຽບຮ້ອຍ ຮຽບຮ້ອຍ ນີ້ໄດ້ມາແລ້ວເນາະທຸກຄົນ ໄດ້ມາຫຼາຍກະທໍເນາະ. ດຽວໄພລິນຂໍໂຕໄປເອົາເຊືອກກ່ອນເນາະ ແປັບໜຶ່ງ. ທຸກຄົນຢູ່ນີ້ຖ້າໄພລິນເດີ ດຽວໄພລິນໄປເອົາເຊືອກມາມັດກະທໍນ້ຳອ້ອຍກ່ອນເນາະທຸກຄົນ ໄປເບິ່ງນຳກັນ. ຈຸບ ຈຸບ ນີ້ມາແລ້ວທຸກຄົນ ໄພລິນກໍໄດ້ເຊືອກມາຕຽມຮ້ອຍແລ້ວ ໄປຕັດມາ ແຕ່ກະນ້ຳອ້ອຍເຮົາຍັງຫໍ່ບໍ່ແລ້ວເນາະ ດຽວມາຫໍ່ໃຫ້ແລ້ວເລີຍເນາະທຸກຄົນ. ອັນນີ້ກໍແກະອອກກ່ອນ ມັນຂາດແລ້ວ ຕອກຂາດນີ້ ຕອກໄພລິນບໍ່ໄດ້ຈຸບນ້ຳ ມັນກໍເລີຍຂາດ. ຖ້າໃຜຫໍ່ບໍ່ເປັນປະແບບນີ້ບໍ່ໄດ້ເດ້ນີ້ ອອກເບິດ ອອກເບິດ. ແຕ່ຖ້າວ່າຫໍ່ເປັນແລ້ວກະມັນບໍ່ອອກເນາະ ມັນບໍ່ອອກ ເຮັດຈັ່ງໃດກໍບໍ່ອອກ ຄັນເອົາເຊືອກມັດເດ້ທຸກຄົນ. ຄັນວ່າປະໄວ້ແບບມື້ກີ້ນີ້ ຖ້າວ່າຜູ້ຮູ້ເຮັດກໍຄືຊິບໍ່ອອກເນາະທຸກຄົນ ຕັ້ງຈັ່ງໃດກໍບໍ່ອອກ. ຖ້າວ່າຄວ່ຳຫຼືປີ້ນດຶງອອກນີ້ອອກເນາະທຸກຄົນ. ອັນນີ້ກໍຄືກັນ ຖ້າວ່າປີ້ນຫຼືວ່າດຶງອອກນີ້ກໍອອກຄືກັນເນາະ. ນີ້ລິ້ວໄປເລີຍ ແບບນີ້ ນີ້ພັນໄປ ຊຶບໆ ຊຶບ ນີ້ໄດ້ມາແລ້ວອີກທໍ່ໜຶ່ງ ຍັງອີກທໍ່ໜຶ່ງເນາະທຸກຄົນ ຍັງອີກກະຕ່າໜຶ່ງ. ດຽວຫາເລືອກຕອກງາມໆໃສ່ກ່ອນ ນີ້ປະມານນີ້ ເປີະໃສ່ກັນແບບນີ້ທຸກຄົນ ນີ້ ໂອ້ ນີ້ ພາກັນມາ ຂັບມາ ໂອ້ ໄປບ້ານເອື້ອຍລັດດາເນາະທຸກຄົນ ໄປບ້ານເອື້ອຍລັດດາພຸ້ນ ແລ້ວກໍເຂົ້າໄປໃນປາກຄວາຍເນາະ. ຄລິບກ່ອນໜ້ານີ້ເນາະ ເຮົາກໍພາກັນໄປແຈກຂະໜົມເດັກນ້ອຍເນາະທຸກຄົນ ຢູ່ໃນເຂດພຸ້ນ ໄກແຮງ ເມືອງໃດວະ ລ່ອງຊານມັ້ງ ໄພລິນກໍຈື່ບໍ່ໄດ້ ຫຼືວ່າຄຳເກີດ ວຽງທອງພຸ້ນແຫຼະເນາະທຸກຄົນ ຢູ່ຄຳເກີດມັ້ງ ໄພລິນຈື່ບໍ່ໄດ້ເນາະທຸກຄົນ ໄປຕາມຕິດເບິ່ງໃນຄລິບນັ້ນເລີຍວ່າຢູ່ເມືອງໃດແທ້ເນາະທຸກຄົນ ເພາະວ່າໄພລິນກໍບໍ່ຮູ້ເລື່ອງຫຍັງ ແບບໄປແບບງົງໆຫັ້ນນະ. ອ້າຍຊວນໄປກໍເລີຍວ່າ ໄປເບິ່ງ ໄປລຸຍເບິ່ງວ່າຊິເປັນຈັ່ງໃດຫັ້ນນະທຸກຄົນ ກໍເລີຍໄປລອງເບິ່ງ. ແຕ່ມາຮອດເຮືອນກະດີເດ້ທຸກຄົນ ແບບໄປແລ້ວກໍຮູ້ສຶກດີທີ່ແບບເຮົາໄດ້ແຈກໃຫ້ນ້ອງໆ ແລ້ວກໍມີຄວາມສຸກ. ຕອນຍັງນ້ອຍ ໄພລິນກໍຄືຊິເປັນແບບນັ້ນແຫຼະເນາະ ເປັນແບບນັ້ນເລີຍ. ໃຫ້ມີຄົນມາແຈກໃຫ້ນີ້ກໍຄື ໂອ້ ດີໃຈ ດີໃຈຫຼາຍເນາະ. ແຕ່ອັນມື້ນີ້ເຮົາກະຊິບໍ່ໄດ້ແຈກດອກທຸກຄົນ ແຕ່ຊິເຮັດຕ້ອນ ຊິເຮັດເປັນຂອງຕ້ອນ. ເຖິງວ່າມັນຊິບໍ່ແມ່ນສິ່ງໃຫຍ່ ສິ່ງມີຄ່າອີ່ຫຍັງ ແຕ່ກະໃຫ້ດ້ວຍໃຈເນາະ ໃຫ້ດ້ວຍໃຈ ເຮັດດ້ວຍໃຈ ໃຫ້ດ້ວຍໃຈທຸກຄົນ. ນີ້ ໃຫ້ດ້ວຍໃຈ ເຮັດດ້ວຍໃຈ. ນີ້ ຫໍ່ໄປ ຫໍ່ໄປແລ້ວກະຊິປະມານນີ້ເນາະ. ດຽວໃຫ້ເບິ່ງຫໍ່ແລ້ວ ນີ້ກະຊິປະມານນີ້ເນາະ. ຫໍ່ໄດ້ສີ່ຫ້າທໍ່ນີ້ ໄດ້ຫ້າທໍ່ແບບນີ້. ດຽວໄພລິນຊິມາຈີກເຊືອກເພື່ອມັດເນາະທຸກຄົນ ເຮັດເປັນຫູຫິ້ວ ຫູຫິ້ວກະຕ່ານ້ຳອ້ອຍ. ນີ້ ນີ້ແບບນີ້ເລີຍ ຈີກມາແບບນີ້. ເຮົາໄດ້ຫ້າອັນ ເຮົາກໍຈີກຫ້າອັນແບບນີ້ເລີຍເນາະ ເພາະວ່າມັນຈະແໜ້ນເໜຍໜາຂຶ້ນກວ່າເກົ່າ ແລ້ວກະນານຂາດນະທຸກຄົນ ແບບມັນນານຂາດເລີຍແຫຼະ. ນີ້ ມັດ ມັດເຮັດເປັນຫູຫິ້ວງາມໆເນາະທຸກຄົນ ເຮັດງາມໆຄືໜ້າຕານີ້ແຫຼະ. ແຮ ບໍ່ແມ່ນ ໜ້າຕາຂີ້ຮ້າຍ ໜ້າຕາຂີ້ຮ້າຍ ແຕ່ຊິເຮັດໃຫ້ງາມສຸດທີ່ຈະງາມໄດ້ ເພາະວ່າຢາກໃຫ້ຄົນຫຼໍ່ຫັ້ນນະທຸກຄົນ ແບບເຮັດໃຫ້ຄົນຫຼໍ່ກໍຕ້ອງເຮັດງາມໆ ເຖິງເຮົາຊິບໍ່ງາມກໍຕາມແຕ່ ແຕ່ອ້າຍເຮົາຫຼໍ່ຢູ່ແລ້ວ ເຮົາຕ້ອງເຮັດໃຫ້ອ້າຍເຮົາຫຼໍ່ໆເນາະທຸກຄົນເອີຍ ເຮັດໃຫ້ງາມໆ. ນີ້ ມັດໄປ ມັດໄປເພື່ອເອົາໄປຕ້ອນ. ເຮັດດ້ວຍໃຈ ໃຫ້ດ້ວຍໃຈ ເຖິງຊິບໍ່ແມ່ນສິ່ງມີຄ່າ ແຕ່ກະໃຫ້ດ້ວຍໃຈເດີອ້າຍເອເດີ ໃຫ້ດ້ວຍໃຈເດີອ້າຍເອ. ນີ້ ອີ ມັດໄປແລ້ວ ມັດໄປ ມັດໄປໃຫ້ຄົບ ແລ້ວຈົບທີ່ຄຳວ່າ ພ້ອງນີ້ເອົາໄປຝາກພີ່ເອ ພ້ອງນີ້ເອົາໄປຝາກອ້າຍເອ ຫຼືວ່າມື້ອື່ນເຮົາຕ້ອງເອົາໄປຝາກອ້າຍເອລະ ເພື່ອຂ້າມໄປສົ່ງອ້າຍເອຢູ່ດ່ານເນາະທຸກຄົນ. ສົ່ງອ້າຍເອ ນີ້ ເອົາໄປຕ້ອນອ້າຍເອຢູ່ບ້ານພັກເນາະທຸກຄົນ ເພິ່ນພັກຜ່ອນ ໜ້າຈະນອນພັກຜ່ອນລະມັ້ງ ເດິກປານນີ້ແລ້ວເນາະ ເດິກປານນີ້ແລ້ວເນາະ ອ້າຍເພິ່ນໜ້າຈະອາບນ້ຳນອນພັກຜ່ອນແລ້ວ. ສ່ວນໂຕໄພລິນນີ້ກໍຄືຍັງເນາະທຸກຄົນ ຍັງຢູ່ ຍັງຢູ່ ຍັງມານັ່ງເຮັດຂອງຝາກ ແຕ່ກໍບໍ່ເປັນຫຍັງເນາະທຸກຄົນ ເຮັດດ້ວຍໃຈ ໃຫ້ດ້ວຍໃຈ ຮັກແພງຄືເກົ່າເນາະ ໄປຫາກັນ ກະໄປມາຫາສູ່ກັນ ໄປພຸ້ນກິນປາ ມາພີ້ກິນເຂົ້າ ເຖິງຊິບໍ່ມີອາຫານຫຼູ ອາຫານແພງ ອີ່ຫຍັງຕ່າງໆ ກະແຕ່ເນາະທຸກຄົນ ແຕ່ກະມາກິນເຂົ້າສາມັກຄີ ເຫັນໜ້າເຫັນຕາກັນກະດີໃຈເນາະທຸກຄົນ ໃນຮອບຫຼາຍເດືອນແຮງທີ່ວ່າບໍ່ໄດ້ມາຫາກັນ ບໍ່ໄດ້ມາເຈີກັນເນາະທຸກຄົນ. ນີ້ເຮັດແລ້ວເປັນທີ່ຮຽບຮ້ອຍແລ້ວ ເສັດສິ້ນຮຽບຮ້ອຍແລ້ວ ຂອງຕ້ອນຂອງຝາກຈາກບໍລິຄຳໄຊນີ້ ທຸກຄົນ ໄດ້ມາປະມານນີ້ເລີຍ. ດຽວມັດເຮັດຫູຫິ້ວອີກບາດໜຶ່ງກ່ອນ ມັດຮູບໃສ່ກັນໃຫ້ອ້າຍເພິ່ນເອົາຂ້າມຝັ່ງໄທງ່າຍໆເນາະທຸກຄົນ ເອົາຂີ່ເຮືອຂ້າມໄປຝາກຄົນຢູ່ທາງບ້ານ. ໄພລິນກໍຝາກໃຫ້ອ້າຍເອ ໄປຝາກໃຫ້ຍາຍເຖົ້ານຳເນາະ ເພາະວ່າຄິດຮອດເພິ່ນ ຍາຍເຖົ້າເພິ່ນເປັນຕາແພງ ໜ້າຮັກເນາະທຸກຄົນ ແບບ ໂອ້ ສຸດຍອດ ຍາຍເຖົ້າ. ນີ້ ຮຽບຮ້ອຍ ນີ້ ປະມານນີ້ເລີຍ ເລັກໆນ້ອຍໆຈາກບໍລິຄຳໄຊ. ດຽວເອົາໄວ້ໄປຕັດລ່ວງລັກ ຕັດຂັ້ນຕອນໄປຮອດມື້ອື່ນເດີພີ່ນ້ອງເດີ. ດຽວໄພລິນຊິເອົາໄປຝາກອ້າຍເອ ແລ້ວເຮົາກະຊິກັບເນາະທຸກຄົນ. ນີ້ ເອົາໄປຝາກອ້າຍເອມື້ອື່ນ. ໄປ ເອົາລ່ວງລັດຕັດຂັ້ນຕອນໄປຮອດມື້ອື່ນເລີຍເດີພີ່ນ້ອງເດີ. ຫຼັງຈາກມື້ຄືນທີ່ໄພລິນຮ້ອງກະເທາະນ້ຳອ້ອຍແລ້ວ ມື້ນີ້ກໍເປັນມື້ເຊົ້າແລ້ວ ບໍ່ແມ່ນເສົາອາທິດແລ້ວ ເປັນມື້ເຂົ້າຮຽນເນາະ. ໄພລິນກໍຊິໄປເຂົ້າຮຽນກ່ອນ ແລ້ວກໍຊິໄປສົ່ງເຄື່ອງໃຫ້ອ້າຍເອເນາະ ເພາະວ່າອ້າຍເອເພິ່ນພັກຜ່ອນຢູ່ບ່ອນພັກຢູ່ເນາະ ຢູ່ທີ່ພັກຂອງເພິ່ນ. ດຽວໄພລິນກໍຊິເອົາຂອງຝາກຂອງຕ້ອນໄປໃຫ້ອ້າຍເພິ່ນເນາະ. ເອົາໄວ້ໄປຕອນຫຼັງໄພລິນເລີກຮຽນເນາະທຸກຄົນ ໄປຫຼັງເລີກຮຽນແລ້ວຄ່ອຍຊິໄປຫາອ້າຍເພິ່ນວ່າຊິເປັນຈັ່ງໃດເນາະທຸກຄົນ. ໄພລິນກໍຊິຂັບລົດອອກໄປເຂົ້າໂຮງຮຽນກ່ອນ ເພາະວ່າອີ່ພໍ່ກໍເອົາຂອງຝາກຂອງຕ້ອນຈາກອີ່ພໍ່ໃຫ້ ອີ່ແມ່ກໍເອົາໃຫ້ ແລ້ວກໍໄພລິນກໍເອົາໃຫ້ເນາະ ແບບໃຫ້ດ້ວຍໃຈເນາະ ແລ້ວກໍແບບຢາກໃຫ້ອີ່ຫຼີ ເຕັມໃຈໃຫ້ ແລ້ວກໍເປັນ ເຖິງວ່າມັນຊິບໍ່ແມ່ນສິ່ງມີຄ່າ ສິ່ງໃຫຍ່ຫຼວງຫັ້ນນະທຸກຄົນ ແຕ່ກໍເຮົາເຕັມໃຈໃຫ້ ແບບເພິ່ນກໍເຕັມໃຈໃຫ້. ອີ່ພໍ່ເພິ່ນຄິດວ່າອ້າຍຊິເຂົ້າມາກິນເຂົ້າໃນບ້ານ ແຕ່ກໍບໍ່ແມ່ນເນາະ ອ້າຍບໍ່ໄດ້ເຂົ້າມາ ເພາະວ່າອ້າຍເພິ່ນພັກຜ່ອນຢູ່ເນາະ ເພາະວ່າອ້າຍເດີນທາງໄກແຮງເນາະທຸກຄົນ ແບບມາແຕ່ຜັກເບືອກ ແລ້ວກໍຍັງມາແວ່ໄພລິນ ແລ້ວກໍຕ້ອງຟື້ນຟູຮ່າງກາຍ ແລ້ວກໍຊິໄດ້ກັບແລ້ວເນາະທຸກຄົນ. ອ້າຍເພິ່ນກໍຊິໄດ້ກັບບ້ານແລ້ວ ດຽວເອົາໄວ້ໄປເຈີກັນຕອນທີ່ໄພລິນເລີກຮຽນ ແລ້ວກໍຊິເອົາຂອງຝາກຂອງຕ້ອນໄປໃຫ້ອ້າຍເພິ່ນເນາະທຸກຄົນ. ຕອນນີ້ໂຮງຮຽນຂອງໄພລິນກໍເລີກແລ້ວເນາະ ຫຼັງຈາກທີ່ເຮົາມາແຕ່ບ້ານ ແລ້ວກໍມາໂຮງຮຽນເນາະ ມາເຂົ້າໂຮງຮຽນກ່ອນເນາະ ເພາະວ່າເລີກແລ້ວເຮົາຄ່ອຍຊິໄປຫາອ້າຍເອເນາະທຸກຄົນ. ອ້າຍເອເພິ່ນກໍພັກຜ່ອນຢູ່ເນາະທຸກຄົນ ແລ້ວກໍຊິເອົາຂອງຝາກຂອງຕ້ອນໄປໃຫ້ອ້າຍເອ ແລ້ວກໍອີ່ພໍ່ຝາກຂອງຕ້ອນມາໃຫ້ອ້າຍເອນີ້ທຸກຄົນ ຂອງຕ້ອນຂອງອີ່ພໍ່ເນາະ ແລ້ວກໍຍັງມີຂອງອີ່ແມ່ອີກເດ້ທຸກຄົນ ແບບໃຫ້ດ້ວຍໃຈຫັ້ນນະທຸກຄົນ ໃຫ້ດ້ວຍໃຈ ແລ້ວກະຢາກໃຫ້ ອີ່ພໍ່ວ່າບໍ່ໄດ້ເຂົ້າມາ ເພິ່ນວ່າບໍ່ໄດ້ເຂົ້າມາກິນເຂົ້ານຳ ກໍເລີຍວ່າເອົາຂອງຝາກໄປຕ້ອນອ້າຍເດີ ແລ້ວກໍເລີຍໄພລິນໄດ້ຮັບໜ້າທີ່ ແລ້ວກໍມີຂອງຕ້ອນຈາກໄພລິນທີ່ເຮັດເມື່ອຄືນນີ້ ແລ້ວກໍຂອງອີ່ແມ່ແດ່ເລັກໆນ້ອຍໆເນາະທຸກຄົນ ເພື່ອໄປໃຫ້ອ້າຍໜ້ອຍໜຶ່ງກະເອົາເນາະທຸກຄົນ ໜ້ອຍໜຶ່ງກໍດີໃຈຫັ້ນນະທຸກຄົນ ແບບຢາກໃຫ້ ອີ່ພໍ່ວ່າຫັ້ນນະ ຢາກໃຫ້ອ້າຍ ຢາກໃຫ້ໄດ້ຊິມ ຢາກໃຫ້ໄດ້ລອງນຳກັນ ແລ້ວກະອີ່ແມ່ກະມີອີກຢ່າງໜຶ່ງເນາະທຸກຄົນ ເພື່ອມາສົມທົບກັນ ແລ້ວກະພໍດີ ພໍດີເໝາະເຈາະກັນເລີຍນະ ເປັນເຄື່ອງບ້ານປ່າຂອງດົງຂອງເຮົານີ້ແຫຼະ ຫາເອົາຕາມທຳມະຊາດ ຕາມນ້ຳ ໄປຫາມາເຮັດຫັ້ນນະ ແລ້ວກະມາຕາກໄວ້. ດຽວເຮົາກະຊິອອກເດີນທາງໄປຫາອ້າຍຢູ່ບ່ອນພັກເນາະທຸກຄົນ. ຕອນນີ້ກະຖືວ່າ ຫ້ອງຮຽນກໍເລີກນີ້ທຸກຄົນ ໂຮງຮຽນເລີກເບິດແລ້ວເນາະທຸກຄົນ ເຕັມເດີ່ນອາຍະແລ້ວ. ແລ້ວກໍໄພລິນຊິເດີນທາງຂຶ້ນໄປພຸ້ນຄືນເນາະ ເພາະວ່າອ້າຍເພິ່ນພັກຢູ່ໄກໆກັບບ້ານໄພລິນ ແລ້ວກໍໄພລິນເອົາລົດມາເນາະ ປົກກະຕິຈະຂີ່ລົດຮັບສົ່ງມາ ແຕ່ກໍມື້ນີ້ກໍຖືວ່າເອົາລົດມາ ແລ້ວກໍຊິຂີ່ລົດເພື່ອໄປຫາອ້າຍຢູ່ບ່ອນພັກເນາະທຸກຄົນ ແລ້ວກໍເອົາຂອງຝາກຂອງຕ້ອນໄປຕ້ອນອ້າຍເພິ່ນ ແລ້ວກະໄປເບິ່ງນຳກັນວ່າເຮົາຊິໄປໃສຕໍ່ນັ້ນເນາະທຸກຄົນ. ເອົາຂອງຝາກຂອງຕ້ອນໄປໃຫ້ອ້າຍກ່ອນ. ຕອນນີ້ກໍຄືວ່າເລີກຮຽນແລ້ວນີ້ ຄົນກໍຄືມາຫຼາຍ. ໄປເຈີກັນຕອນທີ່ຮອດຫ້ອງພັກຂອງອ້າຍເພິ່ນ ຫຼືວ່າຢູ່ໜ້າຫ້ອງພັກຂອງອ້າຍ ແຕ່ໄພລິນຊິບໍ່ເຂົ້າໄປທາງໃນດອກເນາະທຸກຄົນ ກໍຄືຊິໄປຖ້າຢູ່ໜ້າຫ້ອງ ແລ້ວກໍໂທໃຫ້ອ້າຍເພິ່ນອອກມາເນາະທຸກຄົນ. ໂທອ້າຍເພິ່ນອອກມາ ແລ້ວກໍຊິເອົາຂອງຝາກຂອງຕ້ອນໃຫ້ເພິ່ນ ເພື່ອເປັນນ້ຳໃຈເນາະທຸກຄົນ ນ້ຳໃຈເລັກໆນ້ອຍໆຈາກຄອບຄົວຂອງໄພລິນເອງເນາະທຸກຄົນ ບໍ່ວ່າຊິເປັນອີ່ພໍ່ອີ່ແມ່ ແລ້ວກະໂຕໄພລິນເອງ ຢາກໃຫ້ເນາະ ບໍ່ມີຫຍັງໃຫ້ກະໃຫ້ເລັກໆນ້ອຍໆ ຕາມທີ່ໄພລິນເອີ່ຍກ່າວມາເນາະທຸກຄົນ. ເອົາ ໄປເຈີກັນຢູ່ພຸ້ນເລີຍເນາະ. ຕອນນີ້ໄພລິນກໍໄດ້ມາຮອດບ່ອນພັກຂອງອ້າຍເອແລ້ວເນາະທຸກຄົນ ເພິ່ນກໍໜ້າຈະຢູ່ໃນ ດຽວໄພລິນຊິໂທຫາອ້າຍເພິ່ນວ່າຈັ່ງໃດ. ນີ້ກໍຄືຂອງຕ້ອນຂອງເຮົາ ກໍມີຕາມນີ້ເລີຍ ກໍມີນີ້ເນາະ ຂອງຝາກຈາກແມ່ ແລ້ວກໍຂອງຝາກຈາກອີ່ພໍ່ ແລ້ວກໍຂອງໄພລິນນີ້. ດຽວຊິລອງໂທຫາອ້າຍເພິ່ນວ່າອ້າຍເພິ່ນຍັງນອນຢູ່ບໍ່ ຫຼືຈັ່ງໃດເນາະ. ໄພລິນເລີກໂຮງຮຽນແລ້ວກໍຊິເອົາຂອງຕ້ອນມາສົ່ງ ເອົາມາຝາກ ໃນຮອບຫຼາຍເດືອນເລີຍແຫຼະເນາະ ທີ່ບໍ່ໄດ້ມາເຈີກັນ. ກະມາຊຸດກ່ອນນີ້ກະບໍ່ມີຫຍັງໃຫ້ ແຕ່ມາຊຸດນີ້ກະຢາກໃຫ້ເນາະທຸກຄົນ ຕິດໄມ້ຕິດມືໜ້ອຍໜຶ່ງ. ດຽວນີ້ກຳລັງໂທຫາອ້າຍເອເນາະທຸກຄົນ ໃນກ້ອງອາດຈະບໍ່ເຫັນມັ້ງ. ກຳລັງໂທແປັບໜຶ່ງທຸກຄົນ ຊິຕິດບໍ່ ຫຼືວ່າຈັ່ງໃດເນາະທຸກຄົນ ມາເບິ່ງນຳກັນ. ອ້າຍເພິ່ນນອນຢູ່ຫ້ອງຢູ່ບຸ ນີ້ ອອກມາພຸ້ນແລ້ວທຸກຄົນ. ຄິດວ່າພັກຢູ່ແຖວນີ້ພຸ້ນ ອ້າຍເອພັກຢູ່ພຸ້ນເນາະທຸກຄົນ. ອ້າຍເອເພິ່ນພັກຢູ່ພຸ້ນ ແປັບໜຶ່ງແດ່ ອ້າຍເພິ່ນອອກມາ. ດຽວອ້າຍເພິ່ນອອກມາແປັບດຽວທຸກຄົນ. ຢູ່ພຸ້ນ ໂດຍ. ອີ່ພໍ່ວ່າອ້າຍບໍ່ເຂົ້າໄປກິນເຂົ້າ ອີ່ແມ່ເລີຍເອົາຂອງຕ້ອນມາໃຫ້. ອັນນີ້ຂອງອີ່ແມ່ ແລ້ວກະອັນນີ້ທີເດັດເລີຍຂອງອີ່ພໍ່ນີ້. ໂອ້ ມັນເອົາເຂົ້າມາໄດ້ເດ້. ໄດ້ ຈັບຂ້າມໄດ້ຢູ່. ແມ່ນບໍ່? ໂດຍ. ເອົາຂ້າມ ເຮົາເຮັດຄືກະຕຸກນ້ຳ ຈັບຂ້າມ ອີພໍ່ວ່າ ອ້າຍບໍ່ເຂົ້າໄປ ເພິ່ນວ່າ ລາວດີໃຈແຮງ. ຊີມເບິ່ງຕົວະ ຊີມເບິ່ງຕິ. ນ້ຳຕາຜີເຜດ ໂດຍ ສົ້ມຜັກກຸ້ມ ແລ້ວກະມີປາແຫ້ງ ເຂົ້າກັນເລີຍ. ໄປກິນເຂົ້າກັນ. ໂດຍ ນີ້ກໍເປັນຂອງຝາກຂອງຕ້ອນເລັກໆນ້ອຍໆ. ຫົວກະຕື່ນພີ່ນ້ອງ ຕື່ນແຕ່ດົນແລ້ວ ຖ້ານ້ອງໄປຮຽນຢູ່. ຂອງຝາກເລັກໆນ້ອຍໆຈາກໄພລິນເນາະທຸກຄົນ. ໂອເຄ ຂອບຄຸນຫຼາຍໆເດີ. ແລ້ວກໍມີນ້ຳອ້ອຍ ເພາະວ່າໄພລິນເຮັດຕັ້ງແຕ່ມື້ຄືນພຸ້ນເນາະ ເພື່ອເປັນ ນ້ຳອ້ອຍນີ້ເກັບໄດ້ໄວ້ໄດ້ດົນບໍ່ນີ້? ໂອ້ ໄດ້ດົນ ໄດ້ດົນ ດົນເຕີບ. ເອົາໃສ່ຮ້ອນແຮ່ງດີ ເພາະວ່າມັນກະແຫ້ງໄວເນາະ. ແນວໃດຊິເອົາໄປໄດ້ກະເອົາໄປ ແຕ່ວ່າອັນນີ້ຢ້ານ ຈັບຂ້າມ ຈັບເອົາ ມັນຄືກະຕຸກນ້ຳດື່ມ. ລອງເບິ່ງຊິ ເທໃສ່ນີ້ລະກ່ອນ. ນີ້ ຕອນນີ້ໄພລິນກໍໄດ້ເອົາຂອງຝາກຂອງຕ້ອນມາຕ້ອນອ້າຍເອເນາະ ອ້າຍເອກະນີ້ ຄັບ ສະຫວັດດີຄັບ. ອີພໍ່ອີແມ່ໄພລິນດີໃຈຫຼາຍ ເພິ່ນກໍເລີຍວ່າມາຊຸດກ່ອນບໍ່ມີຫຍັງໃຫ້ເນາະທຸກຄົນ ກໍເລີຍມາຊຸດນີ້. ຂອບຄຸນມາກໆເລີຍ. ມີຂອງຝາກຂອງຕ້ອນເລັກໆນ້ອຍໆ. ທຸກຄົນ ຈັ່ງໃດກໍໄປຕິດຕາມເບິ່ງຄລິບໃໝ່ຂອງໄພລິນນຳເນາະທຸກຄົນ. ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ໄພລິນເຮັດຄລິບໃໝ່ໆອອກມາ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີ. ສະຫວັດດີຄັບຜົມ.